ຈັກໜ້ອຍລາວຊິຍົວະໃຫ້ເຈົ້າຕັດຜົມ ຊິຕັດບໍ່? ຕັດກະຕັດ ຕັດກະຕັດ. ແມ່ນ. ອໍ ຫ້າມຄືນຄຳເດີ. ແມ່ນ. ຄືນຄຳບໍ່ໄດ້ໃດ FC ເພິ່ນແຮ່ງລໍລຸ້ນຢູ່ນີ້. ໂອ້ ປ່ຽນໄປແລ້ວໃດ ອ້າຍສິງ ບາດນີ້ໜ້າຕາກໍຍິ້ມແຍ້ມ ແຕ່ເກົ່າເຂົ້າມາບໍ່ໄດ້ຍິ້ມ ດຽວນີ້ ມື້ນີ້ຄືວ່າ ໂອ້ ຫຼືວ່າເຫັນສາວໝໍງາມວານນີ້ບໍ່ ຈັ່ງ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວເນາະພີ່ນ້ອງ. ເຊິ່ງເປີດພາບມາມື້ນີ້ກໍມາຢູ່ກະທ່ອມຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງທີມງານເຮົາກໍໄດ້ພາກັນ ຫຼືວ່າພາອ້າຍສິງໄປຫາໝົງຫາໝໍຫັ້ນແຫຼະເນາະພີ່ນ້ອງ. ເຊິ່ງມື້ນີ້ກໍເລີຍຈະມາຖາມເພິ່ນວ່າ ອາການເປັນຈັ່ງໃດ ໄຄຂຶ້ນແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າຍັງຄືເກົ່າບໍ່ເນາະພີ່ນ້ອງເນາະ. ກໍເລີຍຈະມາຖາມເບິ່ງເພິ່ນຫັ້ນແຫຼະເນາະພີ່ນ້ອງ. ຫຼັງຈາກນັ້ນທາງເຮົາກໍຈະໄດ້ໄປໄຖໄຮ່ໄຖນາອີກຕາມເຄີຍເນາະພີ່ນ້ອງ ເພາະວ່າຊ່ວງນີ້ກໍຊ່ວງຍາມໄຮ່ຍາມນາຫັ້ນແຫຼະເນາະພີ່ນ້ອງ. ກໍເລີຍຈະມາຖາມເບິ່ງເພິ່ນວ່າເປັນຈັ່ງໃດເນາະ ມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຍາມເຊົ້າໆຫັ້ນແຫຼະເນາະພີ່ນ້ອງ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນ. ກໍຂໍໃຫ້ພໍ່ແມ່ພີ່ນ້ອງ FC ມີແຕ່ຄວາມຈະເລີນເນາະ ໜ້າທີ່ການງານກໍຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກໍຈະບໍ່ເວົ້າຍາວ ເຊິ່ງມື້ກີ້ນີ້ກໍຜ່ານກ້ອງບ່າວແອນຢູ່ແວັບໂລດ ບ່າວສິງຈັກມາທາງໃດ ຮ້ອງເພງເນາະພີ່ນ້ອງ. ມາແຕ່ກ່ອນບໍ່ເຄີຍຍິນຮ້ອງເພງ ມາມື້ນີ້ຄືວ່າຮ້ອງເພງ ອາລົມຄືດີ ຈັກມາແຕ່ໃສກີ້ນີ້ ຍ່າງມາແຕ່ພຸ້ນເນາະພີ່ນ້ອງ ຮ້ອງເພງມາ. ໂອ້ ອາລົມດີແທ້ ບໍ່ເຄີຍເຫັນອ້າຍສິງອາລົມດີຂະໜາດນີ້ເນາະ. ມາມື້ນີ້ຄືວ່າຮ້ອງເພງເວີກເວີກມາ. ໂອ້ ເປັນຈັ່ງໃດເດເນາະ ຄືວ່າຮ້ອງເພງວອຍໆມາແທ້ໆ. ເບິ່ງ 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 ເບິ່ງກ່ອນ ອັນນີ້ກໍກວບຄັກແທ້ນີ້. ໂອ້ ຕຳຕາເດ້ນີ້. ໂອ້ ບໍ່ໄດ້ສູບໄປທາງນັ້ນເນາະ. ນີ້ແຫຼະ ບ່ອນເພິ່ນຢູ່ເພິ່ນເຊົາກໍໄດ້. ສະບາຍດີອ້າຍສິງ. ສະບາຍດີ. ໂທ້ ເປັນຈັ່ງໃດມື້ນີ້ ເຊື່ອວ່າຮ້ອງເພງ? ໂອ້ຍ ຂີ້ເຫຍື້ອ. ເຈັບທ້ອງ. ແມ່ນ. ໄຄຂຶ້ນແລ້ວບໍ່? ໂອ້ ຍັງບໍ່ໄຄ. ຍັງບໍ່ໄຄບໍ່? ແມ່ນ. ອາການເປັນຈັ່ງໃດຕອນນີ້? ຍັງຮ້ອນທ້ອງຄືເກົ່າ? ແມ່ນ. ມາແຕ່ໃສກີ້ນີ້ນະ? ມາແຕ່ອາບນ້ຳບໍ່? ຄືວ່າຜົມປຽກ. ໂອ້ ອາບນ້ຳແລ້ວກໍພໍດີໄປ ໄປປ່າ. ແມ່ນ. ໄປຖ່າຍໜັກຖ່າຍເບົາ. ແມ່ນໆ. ອໍ ຍັງບໍ່ໄຄຂຶ້ນຈັກດີ້ບໍ່ ຫຼືວ່າຈັ່ງໃດນີ້ນະ? ຍັງບໍ່ໄຄ. ຍັງບໍ່ໄຄ. ແມ່ນ. ໄດ້ກິນເຂົ້າກິນນ້ຳແລ້ວບໍ່? ກິນນົມຫັ້ນລະ. ກິນນົມ. ແມ່ນ. ບໍ່ໄດ້ໜຶ້ງເຂົ້າເນາະມື້ນີ້? ຍັງໆ. ເຂົາບໍ່ໜຶ້ງເຂົ້າກິນກັບພວກປາກະປົງປາກະປ໋ອງນະ. ຖ້າວ່າເຮົາກິນນົມລັດ ມັນແຮ່ງທ້ອງເຮົາວ່າງຢູ່ເດ້ ມັນແຮ່ງຕື່ມຫັ້ນແຫຼະ ເພາະວ່າກະເພາະ ສ່ວນຫຼາຍເຈົ້າບໍ່ຄ່ອຍກິນເຂົ້າເດ້ ກິນເຂົ້າຄາບດຽວແຕ່ລະມື້ນະ. ແມ່ນ. ອໍ ພວກຄົງພວກໄຂ່ ທັງບ່າວແຊນຊື້ໃໝ່ກໍຍັງຄືເກົ່າ. ແມ່ນ. ມີມາມ່າກໍຍັງຄືເກົ່າ. ແມ່ນ. ເປັນຈັ່ງໃດ ມັນບໍ່ຄິດຢາກບໍ່ໃນທ້ອງ ຫຼືວ່າຈັ່ງໃດ? ມັນບໍ່ຄ່ອຍຢາກປານໃດ. ແຕ່ມັນຫິວຫັ້ນນະ. ເຈົ້າກໍເປັນ ເຈົ້າກິນກາເຟນີ້ບໍ່ຈັກເນາະ. ກິນກາເຟນີ້ກິນມື້ລະຊອງບໍ່? ແມ່ນ. ກິນຄາບເຊົ້າແລ້ວ ຄາບແລງບໍ່ໄດ້ກິນແລ້ວຫວາ ກາເຟນະ? ຕອນແລງກໍກິນ ກາເຟນະເດ້. ແມ່ນ. ອໍ ສະເພາະຈັ່ງເຮັດໃຫ້ບໍ່ຢາກເຂົ້າ ເພາະວ່າກາເຟມັນບັງຄັບຮ່າງກາຍເຮົາບໍ່ໃຫ້ກິນເຂົ້າຫັ້ນນະ ມັນກໍເລີຍເຮັດໃຫ້ບໍ່ຢາກຫັ້ນແຫຼະ. ແຕ່ວ່າຄືນນີ້ນອນຫຼັບຢູ່ບໍ່? ຫຼັບ. ຫຼັບ. ກໍດີແຫຼະ ເບິ່ງແຍງດູແລສຸຂະພາບຕົວເອງແຫຼະບາດນີ້ເດ້ ເພາະວ່າຜູ້ໃຫຍ່ເພິ່ນກໍເບິ່ງເຈົ້າຢູ່ຕະຫຼອດເວລາ. ເປັນຈັ່ງໃດວານ ເຈັບບໍ່ ໝໍສັກກົ້ນນະ? ໂອ້ ເສັ້ນມັນອັນນັ້ນ. ບໍ່ເຄີຍສັກເທື່ອນະ. ບໍ່ເຄີຍສັກຈັກເທື່ອ. ແມ່ນ. ອໍ ເກັງບໍ່? ເກັງກົ້ນໄວ້ນະແມ. ເສັ້ນມັນຕຶງຫັ້ນນະ. ຄືບໍ່ຢາກປົບບໍ່ວານນີ້ ບໍ່ເຫັນໝໍ? ດີໃຈບໍ່ຕອນບໍ່ເຫັນໝໍນະ? ໂອ້ ກໍບໍ່ຢາກປົບແຫຼະ. ຄືຈັ່ງວ່າເຮັດໜ້າຫຍຸ້ງແທ້ວ່າ ຢ້ານເຂັມບໍ່ວະ? ໂຕສັກກົ້ນກັບສັກແຂນ ໂຕໃດເຈັບກວ່າກັນ? ໂຕນີ້ເຈັບກວ່າ. ອັນນີ້ນັ້ນເຂົາດູດເລືອດເດ້. ບໍ່ເຈັບໂຕນີ້ນະ. ແມ່ນ ດູດເອົາເລືອດອອກເດ້. ບໍ່ ບໍ່ໄດ້ດູດ ເພິ່ນສັກເຂົ້າໃນເສັ້ນ. ດູດໄດ້. ດູດບໍ່? ແມ່ນ ດູດເອົາເລືອດອອກ. ເລືອດດຳ. ເລືອດດຳແຮງ. ແມ່ນ. ເພາະວ່າເຈົ້າກໍເປັນຄົນບໍ່ຄ່ອຍມັກກິນນ້ຳພ້ອມ. ແມ່ນ. ມັນກໍເລີຍເຮັດໃຫ້ເລືອດໜຽວຫັ້ນແຫຼະ. ນ້ຳກໍຄືວ່າຍັງຄືເກົ່າ ບໍ່ໄດ້ກິນນ້ຳບໍ່ ສະຫຼຸບແລ້ວນີ້? ກິນເບິດມື້ຈັກຕຸກອັນນີ້ນະ? ກະມື້ລະຕຸກເລີຍ. ມື້ລະຕຸກ. ແມ່ນ. ເອົາຕຸ້ມແດ່ແພ້ນະ ຢ້ານ FC ເພິ່ນຊິວ່າ ຕຸ້ມໃຫ້ມັນປົກໄວ້ ໂອເຄ ວ່າຊະ. ປິ່ນໜ້າມາເບິ່ງດູ ຊິຖ່າຍຮູບ ໂອ້ ອອກໃໝ່ເດ້ ມັນຕຸ້ມຜ້າຕຸ້ມແພ. ໂອ້ ໄດ້ແພໃໝ່ແລ້ວບັດນີ້. ແມ່ນ. ໄດ້ແພເຊັດຕົນເຊັດໂຕໃໝ່ແລ້ວເນາະ. ໂຊລາເຊວກໍອອກຕາກແດດໄວ້ຮຽບຮ້ອຍແລ້ວ. ແມ່ນ ໆ. ຫັນໃຊ່ບໍ່ນີ້? ຫັນຢູ່ເດ້. ກໍດຽວຕາກແດດບໍ່ຫັນ ໂອ້ ມັນບໍ່ສາກໃດ. ໜ້າຕາຄືຈະວ່າຊິໄຄແດ່. ມີແຮງບໍ່ຫຼັງຈາກຂາຍຢາ ຫຼືວ່າຍັງຄືເກົ່າ? ຍັງຄືເກົ່າ. ຄັນມັນບໍ່ເຊົາມື້ນີ້ ເພິ່ນໜ້າຈະພາໄປກວດ ໄປກວດຢູ່ໂຮງບານໃຫຍ່. ໄປບໍ່? ໄປຢູ່. ໄປນຳບ່າວແຊນ ຫຼືໄປນຳສາວບຸນອີກ? ສາວບຸນຫັ້ນແຫຼະ. ເປັນຈັ່ງໃດຈຶ່ງວ່າຢາກໄປນຳສາວບຸນ? ຫຶ? ຈັ່ງແຫຼະ. ຫຼືວ່າເພິ່ນເວົ້າມ່ວນບໍ່? ແມ່ນ. ແມ່ນແຫຼະ ອີກຢ່າງສາວບຸນເພິ່ນກໍເປັນແມ່ຍິງ ເພິ່ນກໍຊິຍົວະທາງອ້າຍສິງນີ້ ເຮັດໃຫ້ໃຈອ່ອນໄດ້. ຈັກໜ້ອຍລາວຊິຍົວະໃຫ້ເຈົ້າຕັດຜົມ ຊິຕັດບໍ່? ສາວບຸນຍົວະໃຫ້ຕັດຜົມຈັກໜ້ອຍນະ. ຕັດກະຕັດ. ຕັດກະຕັດ. ແມ່ນ. ອໍ ຫ້າມຄືນຄຳເດີ. ແມ່ນ. ຄືນຄຳບໍ່ໄດ້ໃດ FC ເພິ່ນແຮ່ງລໍລຸ້ນຢູ່ນີ້. ໂອ້ ປ່ຽນໄປແລ້ວໃດ ອ້າຍສິງບາດນີ້ ໜ້າຕາກໍຍິ້ມແຍ້ມ ແຕ່ເກົ່າເຂົ້າມາບໍ່ໄດ້ຍິ້ມ ດຽວນີ້ ມື້ນີ້ຄືວ່າ ໂອ້ ຫຼືວ່າເຫັນສາວໝໍງາມວານນີ້ບໍ່ ຈັ່ງເຮັດໃຫ້ອາລົມດີ. ສາວໝໍອັນນັ້ນແຕ່ເກົ່າລາວກໍເຫັນເຈົ້າໄດ໋ລາວວ່າ ລາວກໍເຫັນເຈົ້າຫາບພວກໜໍ່ໄມ້ຂາຍລາວວ່າ. ເຈົ້າເຄີຍເຫັນບໍ່ໝໍຄົນນີ້ ຫຼືວ່າບໍ່ເຄີຍເຫັນ? ເຄີຍເຫັນຜ່ານໆບໍ່? ແມ່ນ. ລາວເປັນຄົນໃນບ້ານນີ້ບໍ່ ຫຼືວ່າຄົນບ້ານອື່ນ? ຄົນໃນບ້ານ. ໝໍຫັ້ນໃດ? ແມ່ນ. ອໍ ເຈົ້າວ່າລຸ້ນລາວຄາວດຽວກັນບໍ່ຈັກກັບເຈົ້າ ຫຼືວ່າຈັ່ງໃດ? ເຂົາວ່າອາຍຸຊິໄລ່ໆກັນ. ເຮືອນລາວເຈົ້າກໍເຫັນບໍ່? ກໍຍັງບໍ່ເຫັນເດ້. ເຮືອນລາວຫັ້ນໃດ? ຍັງ ແຕ່ວ່າອາຍຸນີ້ຊິປະມານກັບເຈົ້ານີ້ແຫຼະ. ຫຼືວ່າປະມານບ່າວແອນບໍ່? ທາງເອື້ອຍໝໍນະ ອາຍຸລາວຊິປະມານ 27 28 ນີ້ແຫຼະ ຊາທີ່ບ່າວແອນເບິ່ງ. ຄັນຊິລື່ນບ່າວແອນກໍລື່ນນະປີສອງປີນີ້ແຫຼະ. ແມ່ນ. ມື້ນີ້ກໍຍັງບໍ່ກິນເຂົ້າອີກຕາມເຄີຍ? ຍັງ ກິນກາເຟລັດກ່ອນ. ໂອ້ ຜົນລະໝາກລາກໄມ້ເພິ່ນຊື້ມາໃຫ້ກິນແລ້ວບໍ່? ກິນແລ້ວເດ້. ກິນແດ່ມັນຊິເນົ່າໄດ໋. ພວກປາກະປ໋ອງກໍເຮັດກິນຢູ່ຜູ້ດຽວ. ແລງວານນີ້ກໍບໍ່ໄດ້ໜຶ້ງບໍ່ເຂົ້າ? ເຂົ້າເຈົ້າເດ້. ຫຸງເຂົ້າ. ແມ່ນ. ໂອ້ ຍັງຢູ່ບໍ່ໃນໝໍ້ນະ? ໂອ້ ດີແຫຼະ ດີແຫຼະ. ກິນກັບປາກະປ໋ອງບໍ່ ຫຼືກິນກັບຫຍັງ? ກິນກັບ ໝີ່ ລາບນີ້ແຫຼະ. ກິນກັບລາບທາງເອື້ອຍບຸນຊື້ມາວານນີ້ນັ້ນ. ແມ່ນໆ. ກິນກັບປາກະປ໋ອງກໍໄດ້ນະ. FC ຢາກເຫັນເຈົ້າກິນເຂົ້າໃຫ້ເບິ່ງ ຊິລອງກິນໃຫ້ເພິ່ນເບິ່ງບໍ່ ຫຼືອາຍ? ໂອ້ ບໍ່ໄດ້ຄ່ອຍກິນນະ. ໂອ້ ບໍ່ຄ່ອຍກິນເພິ່ນວ່າເນາະພີ່ນ້ອງ. ເສື້ອຜ້າໜ້າແພກໍຊັກໄວ້ຢູ່ລະວ່າ ໂຕທີ່ໃສ່ແລ້ວນະ. ຊັກແລ້ວກໍຕາກໄວ້ໃສ່ຮົ້ວພຸ້ນແຫຼະ ເພາະວ່າແຟັບກໍມີເດ້. ຍາມອາບນ້ຳອາບໃນກໍໃສ່ສະບູ ສະແຫວງສະບູ. ອັນນີ້ເອົາໄປໃຊ້ຢູ່ບໍ່ສະບູນີ້ກໍໄດ້? ໃຊ້ຢູ່ເດ້. ໂອ້ ຖູຢູ່ບໍ່ແຂ້ວ? ໂອ້ ຄືວ່າມີແປງຖູແຂ້ວຢູ່ ກໍຖູແຂ້ວ ຖູໃຫ້ມັນສະອາດສະອ້ານຫັ້ນແຫຼະ. ເວລາທີ່ທາງທີມງານເພິ່ນເຂົ້າມາ ໂອ້ ວ່າອ້າຍສິງດູສະອາດສະອ້ານ. ຖ້າເອື້ອຍບຸນພາໄປຕັດຜົມມື້ນີ້ຊິໄປອີ່ຫຼີ. ຂ້ອຍຊິໂທບອກລາວໃຫ້ພາອ້າຍສິງໄປຕັດຜົມມື້ນີ້ນະ. ໂອ້ໂທ້ ປ່ຽນແປງຕົວເອງນີ້ມີຜູ້ສາວມັກໄດ໋ນີ້. ນັ້ນເດ ແມ່ນນັ້ນແຫຼະ. ໂອ້ ເລີ່ມໄຄຂຶ້ນແລ້ວ. ບໍ່ແມ່ນວ່າເວົ້າແລ້ວ ເຈົ້າຫັ້ນໜ້າຕາດີຢູ່ໃດ໋ FC ຄອມເມັນເຂົ້າມາ. ໂອ້ ອ້າຍສິງໜ້າຕາດີເພິ່ນວ່າ ຕັດຜົມນີ້ຫຼໍ່ເພິ່ນວ່າ. ເພາະວ່າລາວຈະເປັນຄົນຜິວຂາວພີ່ນ້ອງ ອ້າຍສິງນີ້. ທໍ່ແຕ່ວ່າເປັນຄົນທີ່ດ້ອຍໂອກາດ ບໍ່ມີບ່ອນຢູ່ບ່ອນເຊົາ ກໍເລີຍເຮັດໃຫ້ນີ້ແຫຼະ. ກະແບບວ່າຄົນບໍ່ມີບ່ອນຢູ່ອາໄສ ມັນກໍຈະເປັນແບບນີ້ແຫຼະເນາະພີ່ນ້ອງ. ຄັນຊິເວົ້າຫຼາຍກະຄືຫຼາຍເນາະ. ເປັນຄົນທີ່ມັກໄວ້ເຄື່ອງໄວ້ຂອງເປັນລະບຽບຮຽບຮ້ອຍຢູ່. ຂອງຢູ່ຂອງກິນນີ້ກໍບໍ່ຄ່ອຍມັກກິນປານໃດ. ແມ່ນ. ຫຼືວ່າມັກອາຫານປ່າບໍ່? ອາຫານປ່ານະມັກພວກປະເພດໃດນີ້? ອັນນີ້ມັນກໍບອກບໍ່ໄດ້ ບອກບໍ່ໄດ້ຄືກັນ. ເຈົ້າກໍເຄີຍໄຖໄຮ່ໄຖນາຢູ່ບໍ່? ກໍບໍ່ໄດ້ເຄີຍ. ບໍ່ເຄີຍ. ໂອ້ ຄິດວ່າເຄີຍ. ລົດຈັກຂັບເປັນບໍ່? ເປັນຢູ່. ເປັນຢູ່ເນາະ. ແຕ່ປະເພດພວກເຮັດຢູ່ເຮັດກິນນີ້ກໍເປັນເນາະ. ແມ່ນ. ໂດຍ ກໍມາອັບເດດເບິ່ງ ເພາະມື້ນີ້ກໍຈະເຂົ້າມາແຕ່ເຊົ້າໆ ແລ້ວກໍຢ່າໄປໄຖໄຮ່ໄຖນາ. ຊຸມບໍ່ແຊນເມືອຄ່ຳບໍ່ວານນີ້? 5 ໂມງປາຍ. ຄືເກົ່າເນາະ ຄືເພິ່ນເຄີຍເມືອຫັ້ນແຫຼະ. ເພິ່ນກໍຢູ່ໃນນີ້ແຫຼະ. ດີໃຈແຫຼະ ເຂົ້າມາບັດນີ້ເຫັນໜ້າຕາຍິ້ມແຍ້ມແຈ່ມໃສຂຶ້ນກວ່າເກົ່າ. ບໍ່ແມ່ນຢາກໄດ້ເມຍແລ້ວບໍ່ຈັກບາດນີ້ນະ. ມີຄວາມຮັກບໍ່ຈັກດຽວນີ້. ເອົາ ພີ່ນ້ອງ ທາງອ້າຍສິງລາວກະຢູ່ແຖວນີ້ແຫຼະເນາະພີ່ນ້ອງ. ຖ້ວຍບ່ວງຫັ້ນກະແຊ່ໄວ້ ແລ້ວກະຫຼັງຈາກທີ່ເຊົາອັນເຈັບກະເພາະກະລ້າງໄວ້ນີ້ເດີ. ຢ້ານມັນເນົ່າ. ຖ້ວຍບ່ວງເຮົານີ້ແຫຼະ ເຮົາກະເບິ່ງແຍງເອງນີ້ແຫຼະ ຂອງໃຊ້ເຮົາ. ນ້ຳກໍຢູ່ໃນນີ້. ໃຊ້ຕຸກໜຶ່ງໄປທາງໃດ ໃຊ້ຕຸກນ້ຳຕຸກໜຶ່ງ? ເພິ່ນເອົາເມືອເດ້. ບໍ່ແຊນເອົາເມືອບໍ່? ແມ່ນ. ອໍ ເພິ່ນໄປຊື້ນ້ຳມາໃຫ້. ແມ່ນ. ບໍ່ແມ່ນເພິ່ນເອົາເມືອ ເພິ່ນໄປຊື້ນ້ຳມາໃຫ້ ເພາະວ່າເຈົ້າບໍ່ມີບ່ອນຊື້ເດ້. ຫຼັງຈາກກິນນ້ຳອັນນີ້ກັບນ້ຳຝົນແຕ່ເກົ່າ ລົດຊາດຕ່າງກັນບໍ່? ແຕກຕ່າງກັນ. ຮູ້ສຶກບໍ່ໃນຮ່າງກາຍເຮົາ ວ່ານ້ຳໂຕນີ້ດີ ນ້ຳໂຕນັ້ນບໍ່ດີນະ ແຕກຕ່າງກັນເນາະ. ເວລາຖາມເພິ່ນກໍຊິຕອບໄດ້ງ່າຍແລ້ວໃດ ຫຼືວ່າເຮົາຖາມຄຳຖາມນ້ອຍແລ້ວເຈົ້າຕອບໄດ້ບໍ່ ຫຼືວ່າຈັ່ງໃດ? ເວລາທີ່ຖາມໄດ້ຫຼາຍແລ້ວເຈົ້າຊິຕອບບໍ່ທັນ ເຈົ້າຊິຄິດກ່ອນຫັ້ນນະ. ຕອບບໍ່ທັນ. ຕອບບໍ່ທັນບໍ່? ແມ່ນ. ໂອ້ ໃຫ້ຖາມເທື່ອລະໜ້ອຍເນາະ. ແມ່ນ. ສົມມຸດວ່າກິນເຂົ້າແລ້ວ ແລ້ວກໍຢຸດເນາະ. ແມ່ນ. ໂອ້ ເຈົ້າກໍຊິຕອບວ່າກິນແລ້ວເນາະ. ແມ່ນ. ໂອ້ ຍົກຕົວຢ່າງວ່າຖາມໄປວ່າກິນເຂົ້າແລ້ວບໍ່ ເຮັດຫຍັງຢູ່ ຈັ່ງຊັ້ນຊີ້ແຫຼະ ລືມເນາະ. ໂອ້ ເພິ່ນກໍເປັນຄົນທີ່ຄວາມຈຳບໍ່ຄ່ອຍດີ. ເຈົ້າຮູ້ຈັກແລ້ວບໍ່ຊື່ຂ້ອຍນີ້? ບ່າວຫຍັງ? ໂອ້ ບໍ່ໄດ້ຄ່ອຍຈື່. ບໍ່ຄ່ອຍຈື່ບໍ່? ແມ່ນ. ຄົນທັງເບິດເຂົ້າມານີ້ຈື່ຜູ້ໃດແດ່ນີ້? ກໍບໍ່ໄດ້ຄ່ອຍຈື່ຜູ້ໃດເດ້. ບໍ່ຄ່ອຍຈື່. ແມ່ນ. ບໍ່ແຊນໄດ້ຈື່ບໍ່? ເຫັນໜ້າພຸ້ນແຫຼະ. ເຫັນໜ້າແລ້ວຈື່. ແມ່ນ. ໂອ້ ລາວເປັນຄົນແບບໃດຫະ ມີຜົມຈອກບໍ່? ເຈົ້າບໍ່ຢາກເຮັດບໍ່ຊົງຜົມແບບນັ້ນ? ຕັດອອກທາງຂ້າງເບິດແລ້ວກໍມັດຈອກຄືລາວນະ. ສາວບຸນນີ້ຈື່ບໍ່? ຈື່ຢູ່ຄັນເຫັນໜ້າ. ຄັນໃຫ້ຈື່ຊື່ແລ້ວບໍ່ຈື່. ແມ່ນ. ແຕ່ສິ່ງເຮົາຕ້ອງເຫັນໜ້າຊະກ່ອນ ເຮົາຈັ່ງຈື່. ກໍບໍ່ມີຫຍັງຫຼາຍເນາະ ເຂົ້າມາຖາມເພິ່ນກ່ອນຊິໄປໄຖໄຮ່ໄຖນາເນາະພີ່ນ້ອງ ແບບມາຢ້ຽມມາຢາມເພິ່ນກ່ອນ ເພາະວ່າເຮົາກໍບໍ່ຄ່ອຍວ່າງ ຊ່ວງນີ້ກໍຊ່ວງຍາມໄຮ່ຍາມນາ. ຄັນບໍ່ສິງໄຖນາເປັນ ໂອ້ຍ ເອົາບໍ່ສິງໄປໄຖຊ່ອຍ ປ້ຳລົດໄຖແລ້ວໃດ. ວານນີ້ຂ້ອຍເວົ້າຫຍອກອັນບ່າວແຊນວ່າ ບໍ່ສິງໄປສັກຢາປ້ຳເອົາວ່າ ໄຫ້ບໍ່ຢາກສັກຢາ. ຕື່ນຈັກໂມງມື້ນີ້? ແຕ່ເຊົ້າມື້ນີ້ເນາະ. ເຊົ້າ. ກໍບໍ່ມີຫຍັງຫຼາຍ ກໍຈັ່ງໃດກໍນີ້ແຫຼະ ຢູ່ດີມີແຮງເດີ. ທາງຂ້ອຍກໍຈະຂໍໂຕກັບກ່ອນບັດນີ້ ເພາະວ່າໄປວຽກ ພາໄປວຽກ ໄປໄຮ່ໄຖນາ. ເອົ້າ ຢູ່ດີມີແຮງ ສະບາຍດີ FC ເພິ່ນແດ່. ເນາະ ພີ່ນ້ອງ ໜ້າຕາຍິ້ມແຍ້ມແຈ່ມໃສ ມັກຜູ້ສາວແລ້ວນີ້ ຖ່າຍຮູບໄວ້ໃຫ້ຜູ້ສາວເບິ່ງແຮງເມື່ອວານນີ້. ອັນເດ ຍົວະໃຫ້ລາວຍິ້ມກໍໄດ້ເດ້ພີ່ນ້ອງເອີຍ. ໂອ້ ພີ່ນ້ອງ ກໍປະມານນີ້ແຫຼະ ແວະວຽນເຂົ້າມາອັບເດດທາງອ້າຍສິງເພິ່ນເລັກໆນ້ອຍໆເນາະພີ່ນ້ອງເນາະ. ບັນຍາກາດຊ່ວງເຊົ້າໆນີ້ແຫຼະເນາະພີ່ນ້ອງ. ຫຼັງຈາກນີ້ທາງເຮົາກະຊິໄປໄຖໄຮ່ໄຖນາແຫຼະ. ບ່ອນນີ້ກໍແປນຂຶ້ນກວ່າເກົ່າຫຼາຍ. ອ້າຍສິງລາວນີ້ເປັນຄົນມັກກິນກາເຟນະພີ່ນ້ອງ ກິນກາເຟມື້ລະສອງຊອງເນາະ. ເຊົ້າແລງແລ້ວ ຈະພໍລາວຈັ່ງເຮັດໃຫ້ບໍ່ຢາກເຂົ້າຢາກນ້ຳຫັ້ນແຫຼະ. ນີ້ແຫຼະ ເສື້ອຜ້າໜ້າແພເພິ່ນກໍມາຕາກໄວ້ແຖວນີ້ແຫຼະ. ໂຊລາຊອກໂຊລາເຊວກໍຮູ້ຈັກຕາກໄດ໋ພີ່ນ້ອງເອີຍ. ໂອ້ ເພິ່ນກໍເລີ່ມເວົ້ານຳຄົນແລ້ວໄດ໋. ແຕ່ກ່ອນນີ້ເປັນຄົນຂີ້ອາຍ ກ້າປາກກ້າເວົ້າ ແຕ່ວ່າດຽວນີ້ ໂອ້ ແບບວ່າ ເພິ່ນກະກ້າສະແດງອອກແລ້ວ ເວົ້າກັນຈາກັນເນາະພີ່ນ້ອງເນາະ. ນີ້ແຫຼະ ໄລ່ອ້ອຍເພິ່ນກະເນາະພີ່ນ້ອງ. ເອົາ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ. ທາງບ່າວແອນກະແວະວຽນເຂົ້າມາອັບເດດເພິ່ນເລັກໆນ້ອຍໆເນາະ ກ່ອນຈະໄປໄຖໄຮ່ໄຖນາຫັ້ນແຫຼະເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຝາກເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ແລະທີ່ສຳຄັນກະຝາກພໍ່ແມ່ພີ່ນ້ອງ FC ເບິ່ງໂຄສະນາໃຫ້ບ່າວແອນ ເພື່ອເປັນລາຍໄດ້ເລັກໆນ້ອຍໆຫັ້ນແຫຼະ ເພາະວ່າບ່າວແອນໄດ້ຈາກໂຄສະນາທີ່ພໍ່ແມ່ພີ່ນ້ອງ FC ເບິ່ງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ກົດຂ້າມກະ ບ່າວແອນກະບໍ່ມີລາຍໄດ້ເນາະ. ສິ່ງທີ່ພໍ່ແມ່ພີ່ນ້ອງ FC ເບິ່ງຄລິບບ່າວແອນກະຈະບໍ່ມີຜົນຫຍັງເນາະ. ເພາະສະນັ້ນກໍຝາກແດ່ເດີພີ່ນ້ອງເອີຍ ຝາກເບິ່ງໂຄສະນາໃຫ້ຫັ້ນແຫຼະ ເພື່ອເປັນກຳລັງໃຈໃຫ້ເຮົາທຳຄລິບແບບນີ້ແຫຼະ. ເອົ້າ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຕິດຕາມບ່າວແອນຕະຫຼອດ. ຖ້າວ່າບໍ່ມີພໍ່ແມ່ພີ່ນ້ອງ FC ກໍບໍ່ມີບ່າວແອນໃນມື້ນີ້ແຫຼະເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ. ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ. ອັນຕະລາຍຢ່າມາຜ່ານ ມານຮ້າຍຢ່າມາໃກ້ ຄິດສິ່ງໃດກໍຂໍໃຫ້ເຈົ້າໄດ້ສິ່ງນັ້ນ ສົມດັ່ງມະໂນຫວັງ. ການໄປການມາກໍຂໍໃຫ້ຕະຫຼອດປອດໄພ ແລະທີ່ສຳຄັນກໍຂໍໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ທີ່ຊ່ວຍເຫຼືອຄົນທຸກຄົນຍາກ ຂໍໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ຊີວິດແຂງແຮງ ລ່ຳລວຍ. ອວຍພອນໃຫ້ພໍ່ແມ່ພີ່ນ້ອງແຕ່ລະຄົນມີແຕ່ຄວາມໂຊກດີ ໂຊກລາບ ລ່ຳລວຍ ລ່ຳລວຍເນາະພີ່ນ້ອງເນາະ. ເອົ້າ ເຫັດຫຍັງພີ່ນ້ອງ ອັນນີ້ບໍ່ແມ່ນເຫັດປວກບໍ່ຈັກນີ້ ເບິ່ງກ່ອນ ເຫັດປວກ ຫ້ວຍ ຄັກໄດ໋ພີ່ນ້ອງນີ້. ເອົ້າ ບໍ່ແມ່ນນະພີ່ນ້ອງເນາະ ຄິດວ່າເຫັດປວກ. ໂອ້ ເອົ້າ ປະມານນີ້ນະພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ເອົ້າ ຂໍໂຕຈົບຄລິບກ່ອນເດີພີ່ນ້ອງເອີຍ. ເມືອກ່ອນ ບ່າວແອນກໍໄດ້. ເອົ້າ ໄປກ່ອນເດີພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ໄວ້ພໍ້ກັນມື້ອື່ນເນາະ. ຍາມເຊົ້າຈະເຂົ້າມາອັບເດດເພິ່ນອີກເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງຫັ້ນແຫຼະ. ນີ້ພີ່ນ້ອງ ໄປກ່ອນ. ສະບາຍດີ ແລະ ສະຫວັດດີພີ່ນ້ອງ.